ບ້ານເຮົານີ້ເປັນຊົນເຜົ່າບລູບໍ່ ຫຼືຊົນເຜົ່າຜູ້ໄທ? ຊົນເຜົ່າໄທ. ໂອ້ ໄປຕັກຢູ່ເຊີລະ? ຢູ່ຊ່າງ. ກຳລັງກິນເຂົ້າບໍ່ນີ້? ເອົານ້ຳກິນເຂົ້າ. ຍາມແລງໆເນາະ ກິດຈະກຳຜູ້ແຊຜູ້ສາວຜູ້ຍິງ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ບ້ານທົ່ງເຕີເນາະ ເມືອງໄຊບົວທອງ ແຂວງຄຳມ່ວນ. ເປັນໝູ່ບ້ານລຶກລັບ ໝູ່ບ້ານທີ່ຫ່າງໄກສອກຫຼີກພີ່ນ້ອງ. ພາພໍ່ແມ່ພີ່ນ້ອງມາຕິດຕາມຮັບຊົມໃນຍາມແລງໆນະ. ພາບບັນຍາກາດຕອນນີ້ກໍ 4 ໂມງປາຍກວ່າໆນະ ນຳເອົາພາບບັນຍາກາດວິຖີຊາວບ້ານໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມນະ ໃນຍາມແລງໆ. ມື້ນີ້ກໍໂຊກດີຝົນບໍ່ຕົກພີ່ນ້ອງ. ມື້ກ່ອນເຮົາມາແຕ່ຮອດບ້ານທົ່ງຕຽມເໜືອ ແຕ່ເຮົາກໍບໍ່ຮູ້ຈັກຄັກເນາະ ພໍແຕ່ຄ່ຳມືດແລ້ວຈຶ່ງຮູ້ວ່າບ້ານທົ່ງຕຽມເໜືອພີ່ນ້ອງ. ອັນນີ້ນະບ້ານທົ່ງຕຽມເຕີ ຫຼືວ່າບ້ານທົ່ງເຕີເຂົາເອີ້ນເນາະ ນະ. ເສັ້ນທາງທີ່ເຮົາເດີນທາງມາທາງນີ້ແຫຼະພີ່ນ້ອງ ນີ້ຜ່ານ ອັນນີ້ໄດ້ໂຮງຮຽນນະ ໂຮງຮຽນຮອດຊັ້ນປະຖົມເນາະພີ່ນ້ອງ ບ້ານທົ່ງເຕີເນາະ. ຈະແນມເຫັນພາບພູຊາງແຮ່ຍາວໄປເນາະ ພະເຊພະນັ້ນຈະລຽບເຊນ້ອຍ. ໝູ່ບ້ານນີ້ກະຈະມີແມ່ນ້ຳເຊນ້ອຍໄດ໋ພີ່ນ້ອງ ເຫັນວິວທຳມະຊາດທີ່ສວຍງາມເນາະ. ຫ່າງຈາກເທດສະບານເມືອງວິລະມາພີ້ເນາະ ຕາມຈັບກິໂລແມັດ 90 ກິໂລນະພີ່ນ້ອງ. ບ້ານທົ່ງຕຽມເໜືອ ເຕີເນາະ ບ້ານທົ່ງຕຽມເຕີນີ້ນະ ເພາະວ່າເຮົາມາແຕ່ເມືອງວິລະບູລີພີ່ນ້ອງ ເຂົ້າມາແຕ່ທາງເລກ 9 ມາ ມາຮອດໝູ່ບ້ານນີ້ກະ 150 ກິໂລແມັດນະພີ່ນ້ອງເນາະ. ກະໃຊ້ເວລາຢູ່ເຄິ່ງມື້ ເຮົາເດີນທາງມາ ແຕ່ວ່າເຮົາມາພັກຢູ່ຈຸດຊຸມເມືອງວັງ ບ້ານແກ້ວວິໄລນະ ທີ່ຂຶ້ນກັບເມືອງວິລະບູລີ ຈຸດຊຸມນີ້ເນາະ ຫຼືວ່າຕາແສງພີ່ນ້ອງນະ. ລະດູການນີ້ເຂົາເຈົ້າຮອດຍາມດຳນາແລ້ວ ແຕ່ວ່າເຂົາເຈົ້າບໍ່ທັນໄດ້ດຳ ເນື່ອງຈາກວ່າຝົນບໍ່ຕົກພີ່ນ້ອງ ຕົກບໍ່ສະໝ່ຳສະເໝີ. ທາງນີ້ເຂົາຫາກະແປງແລ້ວນະ ແຕ່ເກົ່າກໍຍາກຢູ່ພີ່ນ້ອງເອີຍ. ເຂົາຈະແປງໄປຮອດບ້ານນັ້ນທ່າໂພເນາະ ຊາຍແດນສະຫວັນນະເຂດກັບຄຳມ່ວນເນາະ. ທີ່ເຮົາຄ່ອຍເຫັນນີ້ຈະເປັນພູຊາງແຮ່ ແຕ່ມັນຈະຂຶ້ນກັບເມືອງອາດສະພອນເນາະ. ຂ້າມໄປຜ່ານນັ້ນອາດຈະເປັນບ້ານສົບເຊ ຫຼືບ້ານໂພນບົກນະ ຫຼືບ້ານໃໝ່ສົບເຊນ້ອຍ ຊິປະມານນັ້ນພີ່ນ້ອງເນາະ. ອັນທີ່ເຮົາຄ່ອຍເຫັນປ່າດົງນີ້ຈະເປັນແມ່ນ້ຳເຊນ້ອຍ ກັ້ນກາງລະຫວ່າງຊາຍແດນແຂວງຕໍ່ແຂວງເນາະ ເມືອງຕໍ່ເມືອງພີ່ນ້ອງເອີຍ. ດຽວເຮົາເຂົ້າໄປຊົມບັນຍາກາດພາຍໃນບ້ານເຂົາເລີຍເນາະພີ່ນ້ອງ. ມາຮອດໝູ່ບ້ານນີ້ກໍຍັງເຫັນອັນງົວເຂົາເຈົ້ານີ້ເລ້ງແລ້ວພີ່ນ້ອງເອີຍ ເນື່ອງຈາກວ່າກ້າເຂົາຍາວແລ້ວນະ ເຂົາເລີ່ມດຳໄຮ່ດຳນາແລ້ວ. ແຕ່ວ່າຖ້າແຕ່ຝົນຕົກມາຊື່ໆພີ່ນ້ອງ. ໄດ ເຮົາຈະແນມເຫັນເຮືອນບູຮານເນາະ ເກົ່າແກ່ທີ່ມຸງໂດຍແປ້ນ ແອ້ມໂດຍຝາກະແຕະ ຫຼືວ່າຝາແປ້ນອີ່ຫຍັງຕ່າງໆ. ເສົາກໍຍັງເປັນເສົາດັ້ງເດີມ ເສົາຖ້າເອົາແຕ່ກີ້ພີ່ນ້ອງ. ແລ້ວງົວຄວາຍເຂົາເຈົ້າກະເອົາມາຜຸ ເອົາມາແລ້ງແຫຼະ ໃກ້ຈະຄ່ຳແບບນີ້ເນາະ. ຊ່ຳນີ້ນີ້ເຂົາເຈົ້າຍັງຢູ່ໄຮ່ຢູ່ນາ ຢູ່ຮົ້ວຢູ່ສວນເນາະ. ໄດພີ່ນ້ອງ ຍັງບໍ່ເຫັນຜູ້ຄົນເລີຍ ເຮົາເຂົ້າມາ ແຕ່ເຮົາກະຊິອັບເດດເຮືອນຊານລານແປໃຫ້ FC ພີ່ນ້ອງໄດ້ມາຕິດຕາມຮັບຊົມເນາະ ພີ່ນ້ອງເນາະ. ໝູ່ບ້ານນີ້ນີ້ ບໍ່ຮູ້ວ່າໄດ້ໄຟຟ້າຫຼືບໍ່ໄດ້ ບໍ່ຮູ້ວ່າໄດ້ສັນຍານອິນເຕີເນັດຫຼືບໍ່ເນາະ ແຕ່ໄຟຟ້ານີ້ໄດ້ລຽບຮ້ອຍແລ້ວພີ່ນ້ອງເອີຍ ໝູ່ບ້ານນີ້ເນາະ. ເພາະວ່າຕ້ອງໄດ້ຊັກຖາມຈາກຊາວບ້ານນະພີ່ນ້ອງນະ. ຄັນໃດເຮືອນເຂົາເຈົ້າແບບດັ້ງເດີມຢູ່ໃດ໋ພີ່ນ້ອງເອີຍ ແບບດັ້ງເດີມເກົ່າແກ່ແຕ່ເກົ່ານີ້ເນາະ. ເຮົາໄປເຫັນຮັງຕໍ່ ຮາງເຂົາເຈົ້າໄວ້ເອເຮືອນໄດ໋ ງາມພີ່ນ້ອງເອີຍເນາະ. ນີ້ຄືນ້ຳສ້າງເຂົາເຈົ້າ ເຂົາເຈົ້າຈະຂຸດເອົາແບບນີ້ແຫຼະ ຈະປຸ້ມໄດລົງນີ້ພີ່ນ້ອງເອີຍ. ນີ້ໃຊ້ໄຟຟ້າເລີຍນະ ໄດ້ໄຟຟ້າແລ້ວໝູ່ບ້ານນີ້ ກວ້າງເຕີບເດ້ໝູ່ບ້ານນີ້ນະ. ແຕ່ວ່າສ່ວນຫຼາຍຈະເປັນເຮືອນຫຼັງໄມ້ຍັງຫຼາຍພີ່ນ້ອງເນາະ ຍັງຫຼາຍເດ້ເຮືອນຫຼັງໄມ້ນີ້ພີ່ນ້ອງເອີຍ. ອັນນີ້ຈະເປັນຊອຍທາງເຂົ້າໝູ່ບ້ານເຂົາເຈົ້າພີ່ນ້ອງ ທີ່ເຮົາໄດ້ມາເຫັນເນາະ. ໝູ່ບ້ານທີ່ຫ່າງໄກສອກຫຼີກນີ້ ເຂົາເຈົ້າຈະມີສວນ ແຕ່ລະເຮືອນສ່ວນຫຼາຍຈະເປັນເຮັດສວນປູກຜັກ ມີຊີຊອມໄວ້ກິນນະພີ່ນ້ອງນີ້. ກຳລັງງາມໆ ໄດ໋ພີ່ນ້ອງເອີຍ. ນີ້ ກຳລັງງາມໆນີ້ ປູກໝາກສາລີ ໝາກເຂືອ ຜັກຫຍັງຕ່າງໆ ຜັກບົ່ວຫອມ ຜັກອີ່ຕູເນາະ ຫົວຈີເຄີຫຍັງຕ່າງໆ. ມື້ນີ້ບໍ່ຮູ້ວ່າຊິພົບພໍ້ຜູ້ແຊບຜູ້ສາວຫຼືບໍ່ເນາະ. ໄມ້ຊ່າງໄພເຂົາເຈົ້າເອົາມາເຮັດໂຫພີ່ນ້ອງ ເອົາໄວ້ເຮັດໂຫ ຫ້າວໂຫຫຍັງຕ່າງໆເນາະ. ໄມ້ເປາະ ໄມ້ເປາະ ໄມ້ຊອດຫຍັງຕ່າງໆເນາະ. ພື້ນເຂົາເຈົ້າຈັດເປັນລະບຽບຮຽບຮ້ອຍດີເນາະ. ໂອ້ ໄປພີ່ນ້ອງ ບ້ານນີ້ກໍເລີ່ມໄດ້ຫ້ອງນ້ຳແລ້ວ. ການສັນຈອນກໍຍັງສະດວກສະບາຍ ເນື່ອງຈາກວ່າຝົນຍັງບໍ່ຕົກຫຼາຍປານໃດນະ. ທາງເລີກະປີນີ້ມັນຈະແລ້ງພີ່ນ້ອງ ມັນຈະແລ້ງແດ່ ເຮັດໃຫ້ຫຍຸ້ງຍາກ. ສະບາຍດີ ໄດ້ໄປເລີກິນແລງນະ. ແກງຂຽດ ໄປການເມື່ອຄືນນີ້ບໍ່? ໄປແກ່ເອົາ ເລົ່າ ແກງລູກຂຽດນ້ອຍພີ່ນ້ອງ. ໂອ້ຍ ເນາະ ແຊບແຫຼະ ສຸດຍອດເດີ ໄດ້ ຄັກໄດ໋ນີ້. ໂອ້ຍ ຄວາຍເຂົາເຈົ້າລ້ຽງໃນກາງບ້ານເລີຍພີ່ນ້ອງ ຄວາຍດອນ ຄວາຍລ່ຳ ຄວາຍລອນ. ໂອ້ ຫ່ານເຂົາເຈົ້າກິນຫຍ້າແຊວໆຢູ່ໄດ໋. ສະບາຍດີ. ໂອ້ ເລີນີ້ນະ ບໍ່ໄດ້ໄປທາງເລີບໍ່? ລ້ຽງງົວລ້ຽງຄວາຍນີ້ບໍ່? ລ້ຽງງົວລ້ຽງຄວາຍ. ບ້ານເຮົານີ້ເປັນຊົນເຜົ່າບລູບໍ່ ຫຼືຊົນເຜົ່າຜູ້ໄທ? ເຜົ່າຜູ້ໄທ ຊາວຜູ້ໄທ ເຜົ່າຜູ້ໄທເນາະ. ໂອ້ ໄກເພື່ອຊິມາຮອດມາເຖິງນະ. ມີຈັກຫຼັງຄານີ້ພໍ່ເຖົ້າ? ປະມານ 50 ບໍ່? 50 ຫຼັງຄາ. ໂອ້ ກວ້າງເຕີບແຫຼະ 50 ຫຼັງຄາ. ໜ້າບ້ານພຸ້ນໃດ໋. 60 ປາຍເນາະ 60 ປາຍທາງບ້ານນັ້ນເນາະ. ສະເພາະບ້ານນີ້ເດ້ຊະ ປະມານ ຫຼາຍເນາະ. ດຽວນີ້ 50 ປາຍນັ້ນ 18 ຫຼັງຄາ. ມັນລືມ. ໂອ້ຍ ຂອບໃຈຫຼາຍໆພໍ່ເຖົ້າເອີຍ ເພາະວ່າບໍ່ຮູ້ ຫາກໍມາຄັ້ງທຳອິດເລີຍບ້ານເຈົ້ານີ້. ຢູ່ຊິເນາະ ມອງແຂວງຈອຍ ຂ້ອຍນະ ຢູ່ບ້ານນ້ຳມະເກີ ເມືອງອັດສະພອນພຸ້ນໃດ໋. ນ້ຳເກີພຸ້ນ. ໂດຍ ພະຜູ້ສ້າງແຮ່ພາດອັນນີ້ ຮູ້ຈັກນ້ຳເກີ ບ້ານພໍ່ຢູ່ພຸ້ນ. ບ້ານນີ້ພໍ່ເຈົ້າໂລດບໍ່? ຂ້ອຍຢູ່ບ້ານນ້ຳມະເກີນ້ອຍ ບ້ານນາໄຊນ້ຳ. ມັນນ້ຳເກີໃຫຍ່ເລີຍນະ. ນ້ຳເກີໃຫຍ່. ໃຜ ໃຜ ແຍມ ປ້າແຍມ. ອັນແຫຼະ ເຈົ້າພີ່ນ້ອງກັນບໍ່ຈັກຊະ ເຮົາລູກຕາດຳນະ. ລູກຍ່າກອງນະ. ຮູ້ບໍ່ ຍ່າກອງ ຮູ້ບໍ່? ພີ່ນ້ອງເຂົານາຍຮັ່ງນະ. ຮູ້ຈັກບໍ່ນາຍຮັ່ງ? ແມ່ນ ເອົາກັບລຸງເກງອະ. ຮູ້ຈັກຢູ່ເນາະ. ຮູ້ຈັກ ຂ້ອຍຢູ່ຄອນລຸງນີ້ຮູ້ຈັກ. ອອກແຕ່ບ້ານແຕ່ເຫິງແລ້ວ. ໂອ້ ມາເຈີພີ່ນ້ອງທາງບ້ານນ້ຳມະເກີ ພີ່ນ້ອງບ້ານເອງ. ເຂົາແຍມຈຸກເຂົານີ້ແຫຼະ ເຂົາອີເຂນເຂົານີ້ ເຂົາອີ ໂດຍ ໄຂ່ຄຳ ຢູ່ບ້ານນັ້ນນະ ບ້ານເດີນນະ. ຜູ້ໜຶ່ງກໍຢູ່ບ້ານໂຄກກະຕ່າຍ ປ່າໂຮມ ຮູ້ຈັກບໍ່? ສາມານະ ສາມາ ມາບໍ່ເນາະ ຫຼືປ່າໂຮມ ປ່າເຮົານະ. ລູກລາວຊື່ຕາ ແຕ່ຜົວລາວລຸງນະ ເຮົາກໍບໍ່ຮູ້ວ່າເປັນຜູ້ເລີ ເຂົາມັນ ຊິແມ່ນແຫຼະ. ເຂົາແມ່ນ ເຂົາມັນ ເຂົາບັກອັນນັ້ນນະ. ສະບາຍດີ. ໂອ້ ຮ້ອນຫຼາຍເນາະ. ມີແຕ່ເຮັດນາດຽວນີ້. ໂອ້ຍ ມັນຍັງຊິໄດ້ເຮັດ ຝົນບໍ່ທັນໄດ້ຕົກເລີຍ ພໍ່ເຖົ້າເອີຍ. ມາຢູ່ແຄມທອງນີ້ບໍ່? ຂ້ອຍນະ ຢູ່ທີ່ຊຸມເມືອງວັງ ຈັ່ງໄດ້ໂອກາດມານີ້. ຜູ້ສາວຄືຊິຫຼາຍບ້ານນີ້ເນາະ. ໝົດແລ້ວນະ ເຂົາລູກຜົວໄປງານໝົດແລ້ວ. ເຂົາໄປເຮັດງານໝົດແລ້ວ. ໄປເຮັດງານໝົດແລ້ວ. ສ່ວນຫຼາຍເຂົາໄປເຮັດງານໃສ ຢູ່ວຽງຈັນບໍ່? ຢູ່ວຽງ ຂຶ້ນໄປໄທຫຼາຍ. ໄປໄທກໍໄດ້ເນາະ. ໄປທາງໃດ? ອອກທາງຈຸດຊຸມເມືອງວັງບໍ່ ຫຼືວ່າໄປທາງໄຊບົວທອງພຸ້ນ? ເວລາທາງທ່າແຂກພຸ້ນແຫຼະ. ທາງທ່າແຂກເນາະ ອອກທາງພີ້ເນາະ. ທາງສະຫວັນກໍໄປ. ລົດໂດຍສານມາຮອດບໍ່ບ້ານເຮົານີ້? ມີຮອດ. ບໍ່ຮອດເນາະ. ໂອ້ ມີແຕ່ຂີ່ລົດຈັກໄປສົ່ງກັນເລີຍມາ. ຮອດ ເຂົາຮອດ ຮອດບໍ່ກ້ວຍ. ສັນຍານອິນເຕີເນັດນີ້ໄດ້ບໍ່? ສັນຍານໂທນີ້? ສັນຍານໂທໄດ້ຢູ່ ໄດ້ພໍດີນະ. ບໍ່ຈະເຖິງເນາະ. ບ້ານທ່າໂພມັນແຫ້ງໄດ໋. ມັນສູງ. ບໍ່ ມັນໃຊ້ສັນຍານມາແຕ່ລະເຄືອຂ່າຍ ແຕ່ວິລາ ບ້ານປາງເນົາ. ປ່າປາງເນົາ. ຂອບໃຈຫຼາຍພໍ່ເຖົ້າເອີຍ. ໂອ້ ຮູ້ແລ້ວພີ່ນ້ອງເອີຍ 50 ປາຍຫຼັງຄານະ ເຮືອນນະ. ຊິແມ່ນ 54 55 ຫຼັງຄາເນາະ. ນີ້ ເກີຍອັນນີ້ກໍຍັງເປັນເຮືອນດັ້ງເດີມຢູ່ນະ ໝູ່ບ້ານນີ້ພີ່ນ້ອງເນາະ. ໝູ່ບ້ານລຶກລັບ ແຕ່ສັນຍານນີ້ຈະຂາດໆຫາຍໆ ບໍ່ມີ ຊ້ຳບໍ່ມີຈັກຂີດເລີຍນີ້. ເບິ່ງໃນໂທລະສັບນີ້ພີ່ນ້ອງເອີຍ. ເປັນເຮືອນຊົງດັ້ງເດີມເກົ່າແກ່ແຕ່ກີ້ໄດ໋. ຊາວບ້ານເຂົາເຈົ້າກໍເອາະລູກເຂດລູກໂຮກ ລ້ຽງ ຄວາຍຢູ່ໃນກາງບ້ານນີ້ພີ່ນ້ອງ ຄວາຍດອນ ເດີ່ນເຂົາເຈົ້ານີ້ເກ້ງຂວາງ ກວ້າງຂວາງ ແລ້ວກໍເກ້ງກວ້າງໄດ໋ພີ່ນ້ອງເອີຍ. ນີ້ຈະເປັນເຮືອນໂຄເຂົາເຈົ້ານີ້ ເຂົາເກາະອອກມານີ້. ນີ້ສະວິງພີ່ນ້ອງ ບັກເຍີໜຶ່ງ ສະວິງບັກເຍີໜຶ່ງພີ່ນ້ອງເອີຍ. ນີ້ເອົາໄປຊ້ອນລູກເຂດລູກໂຫນີ້. ສະບາຍດີ ໄດ້ໄປເລີກິນແລງນະຢູ່ນີ້ນະ ວ່າ ຄືຊິແມ່ນລາວເຂົ້າໃນແລ້ວພີ່ນ້ອງເອີຍນະ. ອັນນີ້ຈະເປັນຊານເນາະ ຊານເຂົາເຈົ້າໄດ໋ພີ່ນ້ອງເອີຍນະ ກອງພື້ນເຂົາເຈົ້ານີ້ ກອງພື້ນຊາວບ້ານເຂົາເຈົ້າເນາະ. ມານີ້ແຫຼະພີ່ນ້ອງ ກໍສະບາຍໄປອີກແບບໄດ໋ພີ່ນ້ອງເອີຍ. ເຮົາໄດ້ພື້ນມາຫຼາຍໆ ເຮົາກໍເຮັດຫັ້ນເຮັດນີ້ກໍສະດວກສະບາຍເດ້. ຄວາຍເຂົາເຈົ້າຈະລ້ຽງ ສັດລ້ຽງນີ້ ວ່າແຕ່ຈະເປັນຄວາຍຫຼືງົວເນາະ ອີ່ຫຍັງຕ່າງໆ ເຂົາລ້ຽງຢູ່ໃນບ້ານ ເພາະວ່າລະດູການນີ້ພີ່ນ້ອງເອີຍ ຍັງບໍ່ທັນໄດ້ເອົາເຂົ້າເດີ່ນ ບາງຄົນກໍເຂົ້າເດີ່ນແລ້ວນະ. ສ່ວນຫຼາຍນີ້ຈະໄປໄຮ່ໄປນາ ໄປຮົ້ວໄປສວນ ບໍ່ຄ່ອຍມີຜູ້ໃດຢູ່ເຮືອນຢູ່ຊານເລີຍພີ່ນ້ອງເອີຍເນາະ ທີ່ເຮົາເຂົ້າມານີ້. ອັນນີ້ຈະເປັນເຮືອນໂຄນະ ຕໍ່ມານີ້ກໍເປັນເກີຍພີ່ນ້ອງ ດອນກິນເຂົ້ານຳ ອັນນີ້ກໍເປັນເຮືອນນອນ ເຂົາເຈົ້າຈະຕໍ່ກັນໃນສ່ວນຫຼາຍ ເຮືອນເຂດນີ້ເປັນຕໍ່ດຽວ ເຮືອນນີ້ພີ່ນ້ອງເອີຍ ຈະແຕກຕ່າງດຽວແຕ່ລະໝ່ອງແຕ່ລະບ່ອນເນາະ. ໄດ້ ບ້ານນີ້ກໍຂຶ້ນກັບບ້ານນັ້ນທົ່ງເໜືອພຸ້ນພີ່ນ້ອງ ອັນນີ້ບ້ານທົ່ງເຕີ ຫຼືບ້ານທົ່ງຕຽມເນາະ ທົ່ງຕຽມເຕີນະ ເຂົາເອີ້ນເຕີພາສາຜູ້ໄທພີ່ນ້ອງ ເປັນຊົນເຜົ່າຜູ້ໄທ ກົກເຄົ້າຂອງເຜົ່າຜູ້ໄທເມືອງວັງເນາະ. ເຮົາກັບຄົນຜູ້ໄທຄືດຽວ ກໍເລີຍເວົ້າກັນງ່າຍມາກອະພີ່ນ້ອງເອີຍ. ແຕ່ຜູ້ສາວນີ້ສ່ວນຫຼາຍບໍ່ຄ່ອຍໄດ້ຢູ່ເຮືອນແລ້ວ ເຂົາເຈົ້າໄປເຮັດງານ ໃຫຍ່ມາແລ້ວກໍໄປເຮັດງານ ໄປຫາເງິນແລ້ວພີ່ນ້ອງເອີຍ. ຈັກຊິໄດ້ພົບພໍ້ຜູ້ສາວຫຼືບໍ່ມື້ນີ້ເນາະ. ເລົ້າເຂົ້າເຂົາເຈົ້ານີ້ມີແຕ່ຫຼັງບັກເຍີບັກເຍີພີ່ນ້ອງ ຊື່ວ່າເຂົາເຈົ້ານີ້ເຮັດນາປີເປັນຫຼັກນະ ບໍ່ໄດ້ເຮັດນາແຊງພີ່ນ້ອງ ແຕ່ວ່າໄດ້ເຂົ້າຫຼາຍເດ້ນີ້ ເຂດນີ້ເນາະ. ອາດຈະມີໄຮ່ນຳບໍ່ຈັກພີ່ນ້ອງເນາະ. ຄືວ່າແຫຼະ ປັດຈຸບັນນີ້ຫຼັງຄານີ້ເລີ່ມຈະໝົດໄປແລ້ວ ມຸງແປ້ນນີ້ເລີ່ມມຸງສັງກະສີ ຫຼືມຸງກະເບື້ອງພີ່ນ້ອງເອີຍເນາະ. ກອງພື້ນເຂົາເຈົ້ານີ້ ໂອ້ ໃຊ້ຫຼາຍເດ້ແຖວນີ້. ເຂົາເຈົ້າຈະຈັດເປັນລະບຽບຮຽບຮ້ອຍ ເປັນໝູ່ບ້ານທີ່ໄດ້ຫ້ອງນ້ຳແລ້ວ ໄດ້ໄຟຟ້າແລ້ວ ຂາດແຕ່ສັນຍານອິນເຕີເນັດ ຂາດໆຫາຍໆ ບໍ່ມີສັນຍານອິນເຕີເນັດພີ່ນ້ອງເນາະ. ໂອ້ ເຮືອນຫຼັງນີ້ກໍບັກໃຫຍ່. ສະບາຍດີ ເຮັດໄປເລີກິນແມ່ເຖົ້າ? ໜຶ້ງເຂົ້າ. ໂອ້ ລູກຫຼານໄປໃສໝົດນີ້? ໜຶ້ງ ຄືໜຶ້ງເອງບໍ່? ໂອ້ ລູກຫຼານໄປ ອັນ ເມືອເອົາງົວຈາກບ້ານຜູ້ບ້ານ. ເອີ ເມືອເອົາງົວ ເມືອເອົາງົວມາລ້ຽງບໍ່? ເອີ ງົວມັນຄືນເມືອ. ເອີ ງົວຄືນເມືອພີ່ນ້ອງເອີຍ ຜູ້ ບ້ານຜູ້ໄທນີ້ ເຮົາມາເບິ່ງແລ້ວຈະສັງເກດເຫັນເຮືອນຫຼັງ ມີແຕ່ຫຼັງໃຫຍ່ໆ ພີ່ນ້ອງເອີຍ. ໄດ້ ແຕ່ບໍ່ໄດ້ວັດວາອາຮາມ ໝູ່ບ້ານເຂດນີ້ ໄດ້ ກວ້າງຂວາງເດີ່ນບ້ານເຂົາເຈົ້າກໍໄດ້. ໂອ້ ນັ້ນກໍຂຸດຈີລໍພີ່ນ້ອງເອີຍ. ອາຊີບຫຼັກໆຄືການເຮັດນາປີນະພີ່ນ້ອງນະ. ກິດຈະກຳເຂົາເຈົ້າກະຄືຫາຢູ່ຫາກິນຕາມທຳມະຊາດ ບໍ່ໄດ້ຕຳເຂົ້າເລີຍເດ້ນີ້ພີ່ນ້ອງ. ສີຫົງສີນ້ອຍແທ້ນີ້. ໂອ້ ໝາ ມັນຢ້ານນະພີ່ນ້ອງນະ ໝາກໍໄດ້. ສ່ວນຫຼາຍເສົາເຮືອນນີ້ຍັງເປັນເສົາເຮືອນດັ້ງເດີມຢູ່ພີ່ນ້ອງ ປ່ຽນແຕ່ຫຼັງຄາເນາະ. ແລ້ວກໍໃຊ້ລົດໄຖນາເປັນຫຼັກແຖວນີ້ພີ່ນ້ອງ ໃນການສັນຈອນ. ຕໍ່ມາກໍລົດຈັກ ລົດຈັກລົດໄຖນີ້ແຫຼະ ບ້ານເຮົານີ້ແຫຼະ. ບ້ານເມືອງມີການພັດທະນາ ແຕ່ວ່າທາງນີ້ສະດວກສະບາຍໄດ໋ພີ່ນ້ອງເອີຍ ທາງນີ້ເລີ່ມສະດວກສະບາຍແລ້ວ ທາງໃນການສັນຈອນເນາະ ເຂົາເຮັດແລ້ວພີ່ນ້ອງເອີຍ ເຂົາແປງແລ້ວ. ນີ້ກໍເປັນເລົ້າເຂົ້າ ທາງລຸ່ມມັນຈະເປັນຄອກສັດ ຜູກງົວ ຜູກແບ້ ຜູກຄວາຍຫຍັງຕ່າງໆ ຂັງເປັດຂັງໄກ່ພີ່ນ້ອງເອີຍ. ແຕ່ມີແຕ່ເຮືອນຫຼັງບັກເຍີບັກເຍີໄດ໋ ນ້ອງເນາະ. ໂອ້ ແບບນີ້ຈະເປັນຊານເຂົາເຈົ້ານີ້ ເຂົາເຈົ້າກໍປຸອັນຜັກໄວ້ກິນຢູ່ເທິງເຮືອນເນາະ ອີ່ຫຍັງຕ່າງໆ. ສະບາຍດີ ເຮັດເພີນນະ ໄດ້ນ້ຳບໍ່? ໂອ້ ຄັນໄດບັກເຍີໜຶ່ງພີ່ນ້ອງເອີຍ ຂຶ້ນເດີ. ປາດເຕີ ສາວຜູ້ໄທເນາະ ມາເຫັນສາວຜູ້ໄທ ກຳລັງຊິເຮັດໄປເລີຍ ກຳລັງຊິໜຶ້ງເຂົ້າບໍ່ຜູ້ສາວ ໄດ້ນ້ຳນະ ຕົ້ມນ້ຳໄວ້. ເຮືອນເຈົ້າບໍ່ນີ້ນະ ປ້າບອກເຍີໜຶ່ງໜ້ອຍນີ້ນະ ຫາກັບປຸກເມີບໍ່ ເຮືອນຫຼັງເຍີນີ້ນະ ປຸກເມີ ເກີຍບໍ່ນີ້ ເອີ້ນເກີຍບໍ່ ເຮືອນໂຄບໍ່ນີ້ ບໍ່ ເຮືອນຢູ່ນີ້ແຫຼະ. ຫຼັງນີ້ກໍເຍີພໍແຮງແລ້ວນີ້ ຍັງເປັນຜູ້ສາວບໍ່? ບໍ່ແມ່ນ ຊ່າງກັບໂຄແລ້ວເປັນເພີ ມາຢູ່ເຮືອນນີ້ ກຳລັງກິນເຂົ້າບໍ່ນີ້? ເອົານ້ຳກິນເຂົ້າ. ຍາມແລງໆເນາະ ກິດຈະກຳຜູ້ແຊຜູ້ສາວ ຜູ້ຍິງເຂົາ ຜູ້ຊາຍກໍໜຶ້ງກັນບໍ່ບ້ານເຮົານີ້? ຈັກແຫຼະ ໜຶ້ງຄືດຽວແຫຼະ. ໜຶ້ງຄືດຽວບໍ່ ບາງເຮືອນກະ ເອົາ ຜົວເຈົ້າບໍ່ໄດ້ໜຶ້ງບໍ່ຊະ? ຍັງ ໄປເວະ. ໄປເວະແຫຼະ. ໂອ້ຍເນາະ ຕອນແລງລະມາ. ໂດຍ. ໄປເຮັດເວະໃສ ເຮັດຢູ່ເວະຢູ່ແຄມບໍ່? ເຈົ້າຄົນຢູ່ໃສຊະ? ຢູ່ພຸ້ນ ພຸ້ງຄົງ. ພຸ້ງຄົງ ມີຮູ້ຈັກ ຍັງບໍ່ເຄີຍໄປກໍມື້ນີ້. ແຖວນາກະທິງ. ແຖວນາກະທິງ ເມືອງເລີ ເມືອງເຮົານີ້ບໍ່? ໂດຍ. ໄກເນາະ. ໄກຢູ່. ໄປກັບໄດ້ເນາະ ຖືວ່າແມ່ນບໍ່? ບໍ່ຮອດຊົ່ວໂມງນະ. ບໍ່ຮອດຊົ່ວໂມງຊ້ຳ. ໂອ້ຍ ສະບາຍຢູ່ດອກ ແຕ່ວ່າອ້າຍບໍ່ເຄີຍໄປຈັກເທື່ອນີ້ ຜູ້ສາວ ກໍເລີຍບໍ່ຮູ້ຈັກນະ. ຍັງບໍ່ທັນໄດ້ລູກຈັກຄົນບໍ່? ໄດ້ແລ້ວ. ໄດ້ຜູ້ໜຶ່ງ. ເດ້ ສ້າງຄອບສ້າງຄົວມາຢູ່ພີ້ກະສະດວກສະບາຍໄປອີກແບບ ມັນທາງເດ້ ເຂົາແປງໃຫ້ເລີຍເນາະ. ໂດຍ. ຂອບໃຈຫຼາຍໆ. ນີ້ແຫຼະພີ່ນ້ອງນະ ຜັກໝາກຂິດແລ້ວພີ່ນ້ອງເອີຍ. ເອີ້ນໝາກຂິດຄືດຽວບໍ່? ແມ່ນ. ຮະ? ໝາກຂິດ. ໝາກຂິດນີ້ພີ່ນ້ອງເອີຍ. ໂອ້ ຜັກນັ້ນ ຜັກຂະແຍະ ແກງເຊື້ອໜໍ່ໄມ້ ຫຼື ເຊື້ອຊຸບໜໍ່ໄມ້ຫຍັງຕ່າງໆ ພີ່ນ້ອງເອີຍ. ໄດ້ ນີ້ນະ ບັກຫຼາຍໆໜຶ່ງ. ມັນບໍ່ມີຕະຫຼາດເນາະ ກໍເລີຍເຮັດປຸເຊີແບບນີ້ພໍໄດ້ກິນເນາະ. ແມ່ນ. ຂອບໃຈຫຼາຍໆ. ເຮັດວຽກເຮັດງານຈັ່ງຊັ້ນລະ ກຳລັງຊິໜຶ້ງເຂົ້າພີ່ນ້ອງເອີຍ. ໂອ້ ອີຫຍັງນີ້ ໄດ້ນ້ຳມາໄດ້ເຊີເລີນີ້ນະ ບໍ່ ເອົານ້ຳກິນບໍ່ ສາວນ້ອຍນີ້? ອໍ ໄປຕັກຢູ່ເຊີລະ? ຢູ່ຊ່າງ. ຢູ່ຊ່າງເຊີເລີ. ໂອ້ ເຕີ ຄືມັນຊິຫາດລົງເລີຍພີ່ນ້ອງເອີຍ. ອໍ ເຕີ ລະດັບ 10 ປາຍໂລນະ 10 ປາຍໂລພີ່ນ້ອງ. ສອງ ສີ່ ຫົກ ເຈັດຕຸກ 10 ປາຍກິໂລ. ສາວນ້ອຍລາວໄປຕັກຢູ່ຊ່າງ ບໍ່ຮູ້ຊ່າງທາງເລີ ພີ່ນ້ອງເອີຍ. ສ່ວນຫຼາຍນ້ຳຊ່າງແຕ່ລະເຮືອນ ເຂົາເຈົ້າຈະຂຸດເອົາໄດ໋ ແຖວນີ້ພີ່ນ້ອງ ເປັນດິນດາ ຂຸດເອົາກໍໄດ້. ວ່າຂຸດເອົາບໍ່ນ້ຳຊ່າງນີ້? ນ້ຳຊ່າງ ທັງໃສທັງອັນນັ້ນບໍ່? ບໍ່ໄດ້ກິນນຳບໍ່? ເລິກແທ້ບໍ່ນີ້ນະ? ໂອ້ ເລິກເນາະ. ໂອ້ ພີ່ນ້ອງເອີຍ ນີ້ລະບັນຍາກາດຍາມແລງໆ ທີ່ໝູ່ບ້ານຊົນນະບົດແຫ່ງນີ້ເນາະ. ບ້ານນີ້ນະ ເຂົາຢ້ານຕຳເຂົ້າແລ້ວພີ່ນ້ອງເອີຍ. ມາເຫັນນີ້ ອາດຈະຢ້ານຕຳເຂົ້າ ບໍ່ເຫັນຄົກຈັກບ່ອນ ເຫັນແຕ່ໂຮງສີນ້ອຍໄດ໋ນີ້. ເຂົາໃຊ້ໄຟຟ້າໂຮງສີນ້ອຍນີ້ພີ່ນ້ອງ ນີ້ ໂຮງສີນ້ອຍນີ້ເນາະ. ເອົາເຂົ້າອອກມາແຕ່ເລົ້າແລ້ວກະສີເລີຍພີ່ນ້ອງ. ອູ້ ປະຕູອັດເລົ້າເຂົ້າ ລາວຈະໃຊ້ລີມແບບນີ້ນະພີ່ນ້ອງນີ້. ຈະເປັນຊັ້ນ ເອົາແຕ່ຊັ້ນເທິງລົງມານີ້ ແບບເກົ່າດັ້ງເດີມແຕ່ກີ້ເດ້ນີ້. ເພື່ອຈະໄຂໄດ້ກໍເອົາເທື່ອລະອັນເທື່ອລະອັນລົງມາ ອັດກໍຄືດຽວ ແລ້ວກໍໃສ່ກະແຈໄວ້ພີ່ນ້ອງ. ໂອ້ ໄດ້ ຍັງໃຊ້ແບບດັ້ງເດີມແຕ່ກີ້ນະ ມີຂັ້ນໄດຂຶ້ນພ້ອມນີ້. ໂອ້ ຕົ້ນງິ້ວໃຫຍ່ຂະໜາດພີ່ນ້ອງທ່ານຜູ້ຊົມເນາະ ເລິກ ມັນເປັນຕົ້ນໄມ້ດູ່ ເປັນລາຄາຂະໜາດໃດ. ໂອ້ ໂອ້ ເຂົາແມ່ເຖົ້ານີ້ເຂົາເຮັດຢູ່ເລີນີ້ພີ່ນ້ອງ ຜ່າມະພ້າວບໍ່? ເຮັດເພີເລີນີ້ ໜຶ້ງເຂົ້າບໍ່? ຮະ? ໜຶ້ງສຸກແລ້ວ. ໂອ້ຍ ໄວອີ່ຫຼີເນາະ. ໂອ້ ພາກັນເຮັດເພີເລີນີ້ ຜ່າມະພ້າວ. ຜ່າມະພ້າວລູກຫຼານກິນ. ໂອ້ ຜູ້ ມະພ້າວລະກໍບໍ່ດົກປານເລີ ດົກ ໂຕນັ້ນດົກອີ່ຫຼີພີ່ນ້ອງ. ໂອ້ ດົກຄັກອີ່ຫຼີນະພີ່ນ້ອງເອີຍ. ນີ້ ສອງຕົ້ນນີ້ຜະລຶກອີ່ຫຼີເນາະ. ມັນເປັນແນວເດີ ມັນໄດ້ກິນນ້ຳຂີ້ຊີກບໍ່? ບ້ານເຮົາເອີ້ນນ້ຳຂີ້ຊີກ ບ້ານເຈົ້າເອີ້ນແນວເດີ? ຄືຊີກຄືດຽວເນາະ. ຜູ້ໄທນີ້ມີປ່ຽນແປງ. ໄປຫຍັງກັນນະ ເອົານ້ອງບໍ່ນະ? ປາ ເອົານ້ອງພ້ອມ ແມ່ໄປຊິເລີຊະ ແມ່ຢູ່ສວນ ໄປຫາກິນບໍ່? ຢູ່ສວນ ພາໃຫ້ລູກໃຫ້ຫຼານກິນເນາະ. ຮ້ອນໆນີ້ພໍດີແລ້ວນີ້. ພີ່ຊ້າງ ອັນນີ້ເດືອນ 7 ເດືອນ 8 ແລ້ວຍັງບໍ່ໄດ້ດຳນາເນາະ ທາງເລີກະ. ໄດ້ດຳໝົດແລ້ວບໍ່? ມີໄດ້ດຳຄືດຽວ ດຳແຕ່ບ້ານທາດນາງລາວກັບບ້ານນາເຕີ ແຖວນີ້ບ້ານກະແຕ. ນັ້ນແຫຼະ ບ້ານນີ້ ສາມໝູ່ບ້ານກັບບ້ານໂພນຄຳ ເຮົາເຫັນບ້ານໂພນຄຳກໍດຳແລ້ວ ດອນເຂົາມີນ້ຳນະ. ບ້ານນາເຕີ ບ້ານທາດ ເຂົາດຳຄູ່ປີດອກ ອັນນັ້ນນະ ເຂົາໄດ້ນ້ຳຫຼາຍເດ້ ເຂົາໄດ້ນ້ຳຂາຍເດ້. ນີ້ ມີຮອດພູພຸ້ນນະ ໂຊນລ້ານນີ້ ທາງນັ້ນກໍພູ ທາງນີ້ກໍພູນີ້ ຜັກມີສີ່ຊ່ອມນີ້ ມາໂທມາແຕງ ໝາກຂວິດ ໝາກອຶ ຫຼືວ່າໝາກຟັກທອງເນາະ ຫຼາຍ. ມີໄດ້ຍັງເຮີ້ຍ? ສາວມີໄດ້ເລີຍວ່າບ້ານນີ້ ບໍ່ມີຜູ້ສາວເລີຍ ມີແຕ່ແມ່ເຂົາເນາະ ກັບແມ່ຮ້າງ. ໂອ້ຍ ບໍ່ມາແລ້ວນີ້ ບໍ່ໄດ້ລົມສາວແລ້ວພີ່ນ້ອງເອີຍ. ແມ່ຮ້າງກໍໄດ້ເຫັນ ກໍມີເຫັນຈ້ະແມ່ຮ້າງ ຍັງມີໄດ້ແມ່ຮ້າງ. ໂອ້ ຖືວ່າບ້ານນີ້ແຫຼະ ແຕ່ທີ່ເຫັນມານີ້ບໍ່ມີແມ່ຮ້າງເລີຍ. ແລ້ງນະເນາະ. ບໍ່ແມ່ນດອກ ປົກກະຕິແມ່ຮ້າງແຮງຫຼາຍກວ່າຜູ້ສາວອີກເນາະ. ໂອ້ ມາແຕ່ໂຊນບໍ່ນີ້ນະ ເຮີເຕ ເຮີເຕນະ. ສຳລັບກິດຈະກຳພາຍໃນບ້ານນີ້ກະສ່ວນຫຼາຍເຂົາເຈົ້າບໍ່ຄ່ອຍຢູ່ບ້ານພີ່ນ້ອງ ຊ່ຳນີ້ຍັງບໍ່ທັນມາໄດ໋ 4 ໂມງປາຍ 4 ໂມງເຄິ່ງນີ້ ຕ້ອນຮັບ 6 ໂມງແລງນະພີ່ນ້ອງນະ. ເພາະວ່າເຂົາໄປຫາຢູ່ຫາກິນ ໄປໄຮ່ໄປສວນ ເຮັດນາປີແດ່ ແລ້ວກະເຮັດອັນນັ້ນແດ່ເນາະ ເຮັດໄຮ່ພ້ອມໄດ້ ເຮັດສວນມັນນະພີ່ນ້ອງເນາະ. ສ່ວນຫຼາຍເຂົາເຮັດມັນແຫ້ງເຂດນີ້ພີ່ນ້ອງເອີຍ. ໂອ້ ສັດລ້ຽງເຂົາເຈົ້າຫຍາບໆໆຢູ່ເນາະ ໃນຍາມແລ້ງໆ ບັນຍາກາດ ເຫັນແຕ່ເດັກນ້ອຍເຂົາເຈົ້ານະ ແຊວໆຢູ່ພີ່ນ້ອງເອີຍ. ສັງເກດເບິ່ງເລົ້າເຂົ້ານີ້ ເລົ້າເຂົ້ານີ້ໃຫຍ່ພີ່ນ້ອງເອີຍເນາະ ເຂົາໄດ້ເຂົ້າຫຼາຍເຂດນີ້ນະ. ນີ້ ຫຍ້າເຂົາຍັງກ່ຽວມາໄວ້ ເອົາໄວ້ມຸງເຄາະເປັດເຄາະໄກ່ ມຸງຖຽງໄຮ່ຖຽງນາພີ່ນ້ອງເນາະ. ແຕ່ສ່ວນຫຼາຍກໍບ້ານນີ້ບໍ່ຈະມີແລ້ວມຸງຫຍ້ານະ ສ່ວນຫຼາຍມັນຈະເປັນມຸງສັງກະສີ ມຸງກະເບື້ອງອີ່ຫຍັງຕ່າງໆ. ໂງ່ເຂົາເຈົ້າກໍຈະລ້ຽງຢູ່ເດີ່ນໝົດແລ້ວນະ ຢູ່ໃນເດີ່ນບ້ານ ຫຼືວ່າເດີ່ນຫຍ້າອີ່ຫຍັງຕ່າງໆເນາະ ນະ ພີ່ນ້ອງເອີຍ. ເຮືອນບູຮານກໍຍັງມີຢູ່ນີ້ ມີໃຫ້ເບິ່ງໃຫ້ເຫັນໃຫ້ຊົມຢູ່ເນາະ ເຮືອນຫຼັງນີ້ພີ່ນ້ອງເອີຍ. ໄປ ນີ້ແຫຼະຄືບັນຍາກາດໃນຊົນນະບົດໝູ່ບ້ານທົ່ງເຕີ ຫຼືວ່າບ້ານທົ່ງຕຽມເຕີ ໄດ້ພີ່ນ້ອງເນາະ. ສອງບ້ານຈະໂຮບເຂົ້າດຽວ ແຕ່ບ້ານທົ່ງຕຽມ ຫຼືວ່າບ້ານທົ່ງເຕີນະ ທົ່ງເຕີທົ່ງເໜີ ພີ່ນ້ອງເອີຍເນາະ. ໂອ້ ລູກມັນພີ່ນ້ອງ ມີແຕ່ນ້ອຍໂຕໃຫຍ່ນະ ໝູພາຍໃນບ້ານນີ້ ຕອນນີ້ຍັງປ່ອຍຢູ່ນະພີ່ນ້ອງນະ ແລ້ວກໍສັດລ້ຽງອີ່ຫຍັງຕ່າງໆ ເນາະ. ນີ້ແຫຼະຄືໝູ່ບ້ານຊົນນະບົດ ຕິດກັບແມ່ນ້ຳເຊນ້ອຍໄດ໋ ໝູ່ບ້ານນີ້ພີ່ນ້ອງເອີຍ. ເຂົ້າໄປຫາໂງ່ແຫຼະ ຍາມແລງໆນີ້ພີ່ນ້ອງ ຫາໂງ່ມາປຸເນາະ ຫາໂງ່ມາເຂົ້າແລງໄດ້ ໂງ່ນີ້ຫຼາຍບ້ານນີ້ ຫຼາຍເດ້ພີ່ນ້ອງເອີຍເນາະ. ບັນຍາກາດໃນຊົນນະບົດນີ້ ໝູອາລີກອີ່ຫຍັງຕ່າງໆ ເຂົາເຈົ້າປ່ອຍເລີຍນະ ຮະ ປ່ອຍເລີຍພີ່ນ້ອງ. ໂອ້ ນີ້ເລີຍນະ ເຂົາເຮັດພີ່ນ້ອງນະ ຮະ ກະຕຸກຕົກ ເຮັດປີຊ່າງນະບໍ່ ເຮັດກິນປີຊ່າງຫວາ. ໂອ້ ພີ່ນ້ອງ ເດີ່ນບ້ານເຂົາເຈົ້າກວ້າງໆເດ້ ເຖິງຈະມີບໍ່ຫຼາຍຫຼັງຄາ ແຕ່ງາມ ໝູ່ບ້ານເຂດນີ້ ມີປ່າອ້ອມລ້ອມ ແລ້ວກະເຕັມໄປດ້ວຍທົ່ງນານຳເນາະ ແລ້ວກະຕິດກັບແມ່ນ້ຳເຊນ້ອຍເດ້ນະ. ຫຼາຍໝ່ອງຫຼາຍບ່ອນກະສະດວກໄປຫຼາຍແບບເນາະ ແລະ ສິ່ງສຳຄັນທີ່ສຸດກະເປັນຊົນເຜົ່າຜູ້ໄທພີ່ນ້ອງເອີຍ. ປາເຮັດພີເລີນີ້ນະ ຕຸ້ມກ້ອງບໍ່ ແມ່ນຫຍັງນີ້ນະ? ຕຸ້ມປາກົດ ຕຸ້ມປາກົດ. ໂອ້ ກຳລັງເລົ່າໄລ່ແມ່ນບໍ່ ເຮັດຫຍັງນະ? ງາມັນ. ໂອ້ ໃສ່ໃນເຊນ້ອຍນີ້ບໍ່? ໂອ້ ໂອ້ ບັກໃຫຍ່ເນາະ. ມີສັນຍານບໍ່ລະຢູ່ບ້ານນີ້? ມີ ມີເປັນບາງບ່ອນເນາະ. ນີ້ພີ່ນ້ອງ ເຮືອນບູຮານເກົ່າແກ່ເນາະ ແຕ່ເກົ່າ ຍັງມີໃຫ້ເຫັນໃຫ້ເບິ່ງຢູ່ ມຸງດ້ວຍແປ້ນໄມ້ແດງພີ່ນ້ອງ. ຜ້າແປ້ນເນາະ ນີ້ໄດ້ໃຫ້ໄດ້ເບິ່ງໄດ້ຊົມ. ສະບາຍດີ. ໂອ້ ເຮັດໄປເລີຍ ເອົາຫຼານບໍ່ລະ? ຜູ້ເຖົ້າ ເອົາຫຼານ ແຖວເຂດໄທນະ ມັກເອົາຫຼານທຸກຄົນ. ເຂົາເຈົ້າໄປນາໄປໄຮ່ບໍ່? ເຈົ້າລະເອົາຫຼານເນາະ. ໄປລົງຢາງ. ໂອ້ ປູກຢາງເນາະ ໄດ້ພີ່ນ້ອງບ້ານນີ້ເນາະ. ຄືວ່າພື້ນທີ່ກວ້າງຂວາງເນາະ. ດິນກວ້າງຂວາງ ກໍລົງເລາະລົງຢາງກໍໄດ້. ຕໍ່ໄປນີ້ແຮ່ງຊິໄດ້ດີແລ້ວພີ່ນ້ອງເອີຍ ເຂົາເຈົ້າລົງຢາງລົງຫຍັງໄດ້ແຖວນີ້ເລີຍ. ເມື່ອຍຈາກການປູກມັນຕົ້ນແລ້ວມາລົງຢາງພີ່ນ້ອງເນາະ ພື້ນທີ່ກວ້າງຂວາງເດ້. ເນາະພີ່ນ້ອງ ສຳລັບອັນບ້ານທົ່ງຕຽມເຕີ ຫຼືບ້ານທົ່ງເຕີເນາະ ເມືອງໄຊບົວທອງ ແຂວງຄຳມ່ວນນະພີ່ນ້ອງ ກໍຊິມີພຽງຊ່ຳນີ້ນະ ມີພຽງແຕ່ 50 ປາຍຫຼັງຄາເນາະ ໝູ່ບ້ານນີ້. ບັນດາຜູ້ແຊຜູ້ສາວສ່ວນຫຼາຍເຂົາເຈົ້າຈະໄປເຮັດງານຢູ່ຝັ່ງໄທ ຢູ່ທາງວຽງຈັນໝົດແລ້ວພີ່ນ້ອງເອີຍ. ແລະກໍມີຈຸດພິເສດໜຶ່ງ ບໍ່ມີແມ່ຮ້າງພີ່ນ້ອງ ບ້ານນີ້ເນາະ ຖືວ່າເປັນບ້ານທຳອິດ ບ້ານຊົນເຜົ່າຜູ້ໄທ ບໍ່ມີແມ່ຮ້າງເລີຍ ຕາມການຊັກຖາມຈາກຊາວບ້ານນະພີ່ນ້ອງ. ໄດ້ ຜູ້ສາວກໍບໍ່ຢາກມີເລີຍນະ ເຂົາເຈົ້າໄປເຮັດງານໝົດແລ້ວພີ່ນ້ອງເອີຍເນາະ. ໃນເລີກກໍຝາກກົດໄລກົດແຊກົດຕິດຕາມ ຝາກເປັນກຳລັງໃຈໃນການເດີນທາງ ໃນການທຳຄລິບຕໍ່ໄປເນາະ. ຕິດຕາມ EP ຕໍ່ໄປພີ່ນ້ອງ ຂໍຂອບອົກຂອບໃຈຫຼາຍໆເນາະ.